ສະບາຍດີ ສະຫວັດດີທ່ານຜູ້ຊົມ. ມື້ນີ້ຈະພາເຂົ້າຄົວເນາະທ່ານຜູ້ຊົມ ເຮັດອາຫານງ່າຍໆ. ຖ້າຫາກວ່າທ່ານຜູ້ຊົມທ່ານໃດບໍ່ກິນເນື້ອດິບ ຫຼືວ່າຊີ້ນງົວດິບ ກໍຕ້ອງຂໍໂທດຂໍອະໄພນຳມາ ນະ ທີ່ນີ້ດ້ວຍ. ຄວາມມັກຂອງແຕ່ລະຄົນບໍ່ຄືກັນເນາະພີ່ນ້ອງເນາະ, ບາງຄົນກໍມັກດິບ ບາງຄົນກໍມັກສຸກ. ດົນນານພໍສົມຄວນແລ້ວບໍ່ໄດ້ກິນລາບເນາະພີ່ນ້ອງເນາະ. ທຸກເທື່ອເຮົາໄປຕະຫຼາດມາ ຊື້ເນື້ອງົວມາ ກໍສ່ວນໃຫຍ່ຈະເຮັດສະເຕັກກິນເນາະພີ່ນ້ອງເນາະ, ເຮັດແບບສະເຕັກງ່າຍໆກິນ. ແຕ່ມື້ນີ້ຄິດຢາກກິນອາຫານລາວ ກໍເລີຍເຮັດລາບສູ່ທ່ານຜູ້ຊົມກິນເນາະພີ່ນ້ອງເນາະ. ສ່ວນເນື້ອເຮົາກໍລ້າງສະອາດແລ້ວ ເຮົາກໍມາຍ່າງໄຟເນາະພີ່ນ້ອງເນາະ, ຍ່າງໄຟໃຫ້ມັນເຄິ່ງສຸກເຄິ່ງດິບເນາະພີ່ນ້ອງ. ຖ້າດິບຫຼາຍເຮົາກໍບໍ່ກ້າກິນຄືກັນເນາະພີ່ນ້ອງເນາະ. ເຮົາມາຍ່າງໄຟໃຫ້ມັນໝາດໆໜ້ອຍໜຶ່ງເນາະພີ່ນ້ອງເນາະ. ຫຼັງຈາກຍ່າງແລ້ວກໍປະມານນີ້ເນາະພີ່ນ້ອງເນາະ, ບໍ່ໃຫ້ມັນສຸກຫຼາຍ. ສ່ວນເຄື່ອງປະສົມລາບເຮົາກໍມີຜັກເສີມ ຫຼືວ່າສະລະແໜ່, ຜັກຫອມປ້ອມເນາະພີ່ນ້ອງເນາະ ຫຼືວ່າຜັກຊີ, ໝາກນາວ, ມີຂ່າບົດ, ຂ່າແຫ້ງບົດເນາະພີ່ນ້ອງເນາະ, ແລ້ວກໍໃບຂີ້ຫູດຊອຍບົດຄືກັນເນາະພີ່ນ້ອງ, ມີພິກ, ມີຫອມແດງ, ມີໝາກນາວເນາະພີ່ນ້ອງເນາະ. ສ່ວນເຄື່ອງປະສົມ ເຄື່ອງປຸງກໍມີປາແດກ, ເກືອ, ເຂົ້າຂົ້ວ, ນ້ຳປາເນາະພີ່ນ້ອງເນາະ, ກໍເປັນຫຼັກ. ກໍມີສ່ຳນີ້ແຫຼະເນາະພີ່ນ້ອງ, ຫາເທົ່າທີ່ມີໃນຄົວເຮົານີ້ແຫຼະ. ສ່ວນຜັກກໍເກັບໃນສວນຄົວເຮົານີ້ແຫຼະເນາະພີ່ນ້ອງເນາະ. ສ່ວນເນື້ອເຮົາຈະເອົາມາຊອຍເປັນຕອນພໍດີຄຳ ຫຼືວ່າຕອນນ້ອຍໆ ພໍດີຄຳເນາະພີ່ນ້ອງເນາະ. ເຮົາຊອຍຂວາງແລ້ວ ເຮົາກໍຈະມາຊອຍທາງອັນຂວາງອີກເນາະພີ່ນ້ອງເນາະ, ໃຫ້ເປັນອັນຕອນພໍດີຫຍ້ຳຫັ້ນແຫຼະເນາະພີ່ນ້ອງເນາະ. ບາງຄົນກໍເອົາໄປບົດ ຫຼືວ່າເອົາໄປຜັກເນາະພີ່ນ້ອງເນາະ, ແລ້ວແຕ່ຄວາມມັກຂອງຄົນເນາະພີ່ນ້ອງເນາະ. ສ່ວນຂ້າພະເຈົ້າຈະເອົາມາຊອຍ ຫັ່ນເປັນລູກເຕົາແບບຊີ້ ຈຶ່ງເອົາມາລາບເນາະພີ່ນ້ອງເນາະ. ຄັນຊິບົດແຫຼກຫຼາຍມັນກະຢ້ານບໍ່ເປັນກິນເນາະພີ່ນ້ອງເນາະ, ເຮົາກໍເລີຍເອົາມາຊອຍເປັນຕອນນ້ອຍໆ ນ້ອຍໆ ແບບຊີ້ ແລ້ວຈັ່ງມາລາບເນາະພີ່ນ້ອງເນາະ. ສ່ວນລາບ ຫຼືວ່າກ້ອຍເນື້ອນີ້ ບໍ່ມີສູດຕາຍໂຕເນາະພີ່ນ້ອງເນາະ, ແລ້ວແຕ່ຄວາມຊອບຄວາມມັກຂອງໃຜຂອງມັນເນາະ. ສ່ວນເນື້ອກະ ບາງຄົນກະເອົາເນື້ອດິບ, ບາງຄົນກະປີ້ງໃຫ້ມັນສຸກ ຫຼືວ່າເອົາໄປຂົ້ວ ຫຼືເອົາຕາມໃຈຊອບຂອງແຕ່ລະຄົນເນາະພີ່ນ້ອງເນາະ, ມັກບໍ່ຄືກັນ. ບາງຄົນກໍເອົາມາຊອຍແບບນີ້ແລ້ວກໍເອົາໄປດາດໃສ່ໝໍ້ຄາງອີກເນາະພີ່ນ້ອງເນາະ, ໃຫ້ມັນສຸກໆກໍມີ. ເມື່ອຊອຍແລ້ວກໍປະມານນີ້ເນາະພີ່ນ້ອງເນາະ. ຫຼັງຈາກຊອຍເນື້ອ ຫຼືວ່າຊອຍຊີ້ນລຽບຮ້ອຍແລ້ວ, ຂັ້ນຕອນຕໍ່ໄປເຮົາກໍມາຊອຍເຄື່ອງຫອມເນາະພີ່ນ້ອງເນາະ, ຊອຍພິກ ເອົາ ຊິເຮັດລູກໂດດແດ່ໜ້ອຍໜຶ່ງ, ມາຕັດເປັນຕອນນ້ອຍໆ ມາຊອຍຫອມແດງ, ຊອຍຫອມເສີມ, ຫອມປ້ອມເນາະພີ່ນ້ອງເນາະ, ເພື່ອຈະໃສ່ໃນ ເພີ່ມລົດຊາດຂອງລາບຂອງເຮົາເນາະພີ່ນ້ອງເນາະ. ທ່ານຜູ້ຊົມເດ ເຮັດຫຍັງກິນເນາະມື້ນີ້ເນາະ? ມາເດີ ມາກິນລາບນຳກັນ ທັງໃກ້ທັງໄກເນາະພີ່ນ້ອງເນາະ, ມາກິນລາບນຳກັນເນາະພີ່ນ້ອງເນາະ. ເມື່ອເຮົາຕຽມທຸກຢ່າງພ້ອມແລ້ວເນາະພີ່ນ້ອງເນາະ ເຮົາກໍມາເລີ່ມຄົນກັນເລີຍເນາະພີ່ນ້ອງເນາະ. ກ່ອນອື່ນເຮົາກໍບີບໝາກນາວລົງໃສ່ໃນຊີ້ນເນາະພີ່ນ້ອງເນາະ ເພື່ອໃຫ້ຊີ້ນມັນມາດ ເພື່ອໃຫ້ຊີ້ນມັນສຸກແດ່ເນາະພີ່ນ້ອງເນາະ. ໃນນີ້ກໍຍັງດິບຢູ່. ບາງຄົນກໍບໍ່ໃສ່ໝາກນາວ ກໍຄົນເລີຍກໍໄດ້ເນາະພີ່ນ້ອງເນາະ ແລ້ວແຕ່. ສ່ວນຂ້າພະເຈົ້າຈະໃສ່ໝາກນາວເພື່ອໃຫ້ຊີ້ນມັນມາດແດ່ໜ້ອຍໜຶ່ງເນາະພີ່ນ້ອງເນາະ ບໍ່ກ້າກິນດິບຫຼາຍເນາະພີ່ນ້ອງ. ແຕ່ນີ້ກໍຍັງດິບພໍສົມຄວນຢູ່ເນາະພີ່ນ້ອງ ເພາະວ່າເນື້ອຕອນຊີ້ນເຮົາເຮັດໜາແດ່ເນາະພີ່ນ້ອງເນາະ. ຂ່າທີ່ເຮົາບົດເອົາລົງເລີຍເນາະພີ່ນ້ອງເນາະ ຂ່າທີ່ເຮົາບົດ ແລ້ວກະໃບຂີ້ຫູດທີ່ເຮົາບົດນະ ຊອຍຫັ້ນນ້ອຍໆ ແລ້ວເອົາລົງເລີຍ. ກໍມາປຸງລົດກັນເລີຍເນາະພີ່ນ້ອງເນາະ ຕື່ມເຂົ້າຂົ້ວລົງໄປ ເພື່ອໃຫ້ມັນຫອມເນາະພີ່ນ້ອງເນາະ ຂາດບໍ່ໄດ້. ລາບກ້ອຍຂາດເຂົ້າຂົ້ວບໍ່ໄດ້ເລີຍເນາະພີ່ນ້ອງເນາະ. ຫຼັງຈາກເຂົ້າຂົ້ວແລ້ວກໍໂຮຍເກືອລົງໄປເລີຍເນາະ ເກືອກັບແປ້ງນົວປົນກັນຢູ່ຫັ້ນ ເອົາລົງໄປເລີຍ ນ້ຳປາລົງໄປເນາະພີ່ນ້ອງເນາະ. ສຸດທ້າຍທ້າຍສຸດນີ້ກໍແມ່ນນ້ຳປາແດກເນາະພີ່ນ້ອງ ນ້ຳປາແດກ ຫຼືວ່ານ້ຳປາຮ້າ ຂາດບໍ່ໄດ້ເນາະພີ່ນ້ອງເນາະ. ອາຫານລາວ ລາບກ້ອຍຕ້ອງມີນ້ຳປາແດກໃສ່ເນາະພີ່ນ້ອງເນາະ. ຫຼັງຈາກໃສ່ເຄື່ອງລົງໄປແລ້ວ ເຮົາກໍມາຄົນເນາະພີ່ນ້ອງເນາະ ເອົາມາຄົນ ມາຄົນໃຫ້ເຂົ້າກັນດີເນາະພີ່ນ້ອງ ໃຫ້ເຂົ້າຂົ້ວໃຫ້ທົ່ວເນື້ອຂອງເຮົາເນາະພີ່ນ້ອງເນາະ. ຄົນແລ້ວເຮົາກໍມາຊີມເບິ່ງເນາະພີ່ນ້ອງເນາະ ຄັນເຮົາແຊບແລ້ວ ເຮົາກໍເອົາຫອມລົງນຳຫຼັງເນາະພີ່ນ້ອງ ແລ້ວກໍມາຄົນອີກເທື່ອໜຶ່ງ ເພື່ອໃຫ້ຫອມມັນທົ່ວລາບເລີຍເນາະພີ່ນ້ອງເນາະ. ເປັນຈັ່ງໃດພີ່ນ້ອງ ເປັນຕາແຊບຢູ່ບໍ່? ລາບແບບງ່າຍໆ ລາບແບບລາວແບບອີສານເຮົາເນາະພີ່ນ້ອງເນາະ. ຄົນອີສານຢູ່ຝັ່ງໄທຂອງເຮົາກະ ສ່ວນໃຫຍ່ກະກິນລາບກິນກ້ອຍຄືກັນກັບຄົນລາວເຮົາຢູ່ຝັ່ງຂອງຝັ່ງນັ້ນເນາະພີ່ນ້ອງເນາະ. ຫຼັງຈາກຄົນ ແລ້ວກະຊີມລົດຊາດໂອເຄແລ້ວ ເຮົາກະຕັກໃສ່ຈານເລີຍເນາະພີ່ນ້ອງເນາະ. ເປັນຈັ່ງໃດພີ່ນ້ອງ ໜ້າກິນບໍ່? ມາເດີ ມາກິນນຳກັນເດີພີ່ນ້ອງເນາະ. ອາຫານທ່ຽງຂອງເຮົາກະປະມານນີ້ເນາະພີ່ນ້ອງເນາະ. ມາແຕ່ງໜ້າດ້ວຍຍອດສະລະແໜ່ ແລ້ວກະພິກສຽບລົງເນາະພີ່ນ້ອງເນາະ ກໍສຳລັບກັດເນາະພີ່ນ້ອງ ເພາະວ່າບໍ່ໄດ້ໃສ່ພິກຫຼາຍເນາະພີ່ນ້ອງ. ເອົາມາກັດນຳຫຼັງ ຖ້າບໍ່ເຜັດກໍດີ. ໜ້າຕາກ້ອຍຂອງເຮົາກໍປະມານນີ້ເນາະພີ່ນ້ອງເນາະ. ມາເດີ ແຊບໆນຳກັນເດີພີ່ນ້ອງເດີ ທັງໃກ້ທັງໄກ. ໂອເຄເນາະພີ່ນ້ອງເນາະ ສຳລັບຄລິບນີ້ກະຂໍຈົບຂໍລາໄວ້ພຽງເທົ່ານີ້ກ່ອນເນາະພີ່ນ້ອງເນາະ. ຂໍຂອບອົກຂອບໃຈທີ່ແວະມາເບິ່ງມາຊົມ ໃຫ້ກຳລັງໃຈກັນໂດຍຕະຫຼອດເນາະພີ່ນ້ອງເນາະ. ຖ້າມັກຄລິບນີ້ກະຢ່າລືມກົດໄລ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ທຳຄລິບຕໍ່ໆໄປເນາະພີ່ນ້ອງເນາະ. ຂໍອວຍພອນໃຫ້ພີ່ນ້ອງຈົ່ງມີສຸຂະພາບແຂງແຮງ ເຮັງໆ ລວຍໆ ປັງໆ ເນາະພີ່ນ້ອງເນາະ. ຄິດເງິນໄດ້ເງິນ ຄິດທອງໄດ້ທອງ. ສຳລັບຄລິບນີ້ກະສົມມາສົມຄວນແລ້ວ ເອົາໄວ້ພໍ້ກັນໃນຄລິບຕໍ່ໆໄປເນາະພີ່ນ້ອງເນາະ. ສຳລັບຄລິບນີ້ຂໍກ່າວຄຳວ່າ ສະບາຍດີ ສະຫວັດດີ.